ໄດ້ເສື້ອໂຕໜຶ່ງແລ້ວ ຫາກໍເຂົ້າມາ. ຈັກບາດແມ່ ຈັກພັນ? 150,000 ແຖມນີ້ມີ ອັນນີ້ແບບຄືໃນຫຸ່ນນະ. ເອີ ແບບນັ້ນແຫຼະ. ອໍ ງາມຫຼາຍ. ອີແມ່ໄດ້ເສື້ອໂຕໜຶ່ງແລ້ວພີ່ນ້ອງ. ແມ່ນບໍ່ ລາຍດຽວບໍ່? ຫາກະຍ່າງເຂົ້າມາ ພໍ່ເຖົ້າຊ້າງໄດ້ໝໍ້ກັບອັນຖ້ວຍແລ້ວ. ຍ່າງເຂົ້າມາມື້ກີ້ນີ້ໄດ້ໝໍ້ກັບຖ້ວຍແລ້ວ. ຊື້ແນວໜັກກ່ອນແລ້ວເດີ. ກຳລັງເລືອກເສື້ອຜ້າກັນແລ້ວພີ່ນ້ອງ. ອີແມ່ໄດ້ໄປໂຕໜຶ່ງ ແມ່ທະລຸນ ບັດນີ້ລອງເສື້ອ. ລອງເສື້ອແລ້ວທາງນີ້ກໍຖ້າເບິ່ງວ່າຜູ້ໃດຊິໄດ້ຫຍັງເມືອ. ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນເນາະ. ສະບາຍດີຍາມແລງພີ່ນ້ອງ. ມາເລາະບາດນີ້ ເລາະຫາຊື້ຂອງຊື້ແນວກິນ ເລາະເບິ່ງບຸນເນາະ. ແມ່ນບໍ່? ໂຕນີ້ນະໃຫຍ່ໂພດ ໂຕນີ້ ດີແລ້ວ ພໍດີ ໂຕນີ້ເຂົ້າພວກ ໃສ່ລຸງວັດ. ມັນຈະເຢັນຢູ່ ອ້າວ ຄັນໄດ້ດຸເລີຍ. ໂຕນີ້ແລ້ວ ພາກັນມາແວະຮ້ານຂາຍເກີບບາດນີ້ ອັນເລືອກເບິ່ງເກີບ. ທາງນີ້ກໍຊິເປັນວົງດົນຕີພີ່ນ້ອງ ເຂົາເຈົ້າມາຕັ້ງເນາະ. ບໍ່ວ່າຊິພາມາເບິ່ງພີ່ນ້ອງ ອອກມາທາງເບື້ອງສຸດພີ້ເນາະ ຍ່າງມາແຕ່ທາງເຂົ້າ ແລະຍ່າງມາທາງສຸດພີ້ກໍຄືວົງດົນຕີເນາະ. ເຂົາເຈົ້າມາຕັ້ງຢູ່ສຸດຂ້າງວັດພີ້ເນາະ ວົງດົນຕີ. ໂຊນນີ້ກໍເປັນໂຊນຂາຍກັບເຂົ້າຄືກັນພີ່ນ້ອງ. ອໍ ເຂົາເຈົ້າຕັກປາ. ເອົາ ຂໍສຽງຕົບມືດັງໆອີກເທື່ອໜຶ່ງເດີບັນດາທ່ານ. ເຈົ້າ ນີ້ຄືເປັນບົດຟ້ອນຈາກທາງຄະນະເພງຍິງບ້ານຫົວຫາດນັ້ນເອງ ບັນດາທ່ານເນາະ ກັບບົດຟ້ອນປະກອບງານເພງ. ເຂົາເຈົ້າກໍຊິມີແຕ່ລະບ້ານ ແຕ່ລະບ້ານ ພີ່ນ້ອງມາຟ້ອນເນາະ. ເນາະ ກໍຄົງຈະສ້າງບັນຍາກາດໜັກທີ່ນີ້ເນາະ. ຊິມີອັນນັກຮຽນນີ້ແຫຼະ ສ່ວນຫຼາຍກໍນັກຮຽນບ້ານນັ້ນບ້ານນີ້ຊີ້ນະ ແຕ່ລະໂຮງຮຽນມາຟ້ອນ ມາລວມກັນຟ້ອນຢູ່ນີ້. ເຈົ້າ ກໍຄົງຈະປ່ຽນບັນຍາກາດ. ເຊີນທ່ຽວສະຫວັນບ້ານເຮົາເດີ ຍິນດີຕ້ອນຮັບສະເໝີ ນະມັດສະການພະທາດອິງງົງ ກາບພະທາດໂພນ ຄາລະວະຮອດໄດ້ມົນທັງ ຊ່ອຍຊື່ນຊວນຟັງ ສຽງຂັບລຳທຳສີທຳ ນອງກິນເຂົ້າປ່າ. ອັນນີ້ກໍຊິເປັນລູກຊີ້ນພີ່ນ້ອງ. ເຈົ້າ ເສົາໃສ່ທີ່ພ້ອມເຮົາສະໄດ ແມ່ນ ແມ່ນແລ້ວ ເຈົ້າກໍນັ່ງຢູ່ທາງໜ້າ ວ່າໃສ່ວ່າໄດ້ຫັ້ນ ຂ້ອຍມານັ່ງຢູ່ທາງຫຼັງແລ້ວບໍ່ເຫັນ ເພາະວ່າໄດ້. ກໍດ້ວຍຄວາມຍິນດີ ຂໍອະນຸຍາດຮຽນເຊີນອີກເທື່ອໜຶ່ງກໍແລ້ວກັນ ທັງແຕ່ລະຂະບວນຟ້ອນ ສ່ວນຫຼາຍກໍລູກຊີ້ນເນາະ. ຂໍອະນຸຍາດຮຽນເຊີນ ກັບເຂົ້າເຂົາເຈົ້າ ອັນນີ້ເປັນຊູຊິ. ພົບກັນເລີຍເນາະ ຄະນະຮັບຜິດຊອບເຮົາຕິດຕາມນຳເດີ ເຈົ້າ ເຈົ້າ ເພື່ອຄວາມສວຍຄວາມງາມ ແລະກະເພື່ອເອີ້ນວ່າໃຫ້ມັນອອກມາແບບສົມບູນແບບເນາະ ໃນງານມື້ນີ້ ອັນນີ້ຊິເປັນຍຳ ເນື່ອງຈາກວ່າເປັນງານທີ່ ອັນນີ້ແຊລມອນດອງ ພີ່ນ້ອງຊາວເມືອງໄຊບົວທອງ ກໍຄືພີ່ນ້ອງຊາວແຂວງສະຫວັນນະເຂດ ທອດໄກ່ ເນາະ ໄດ້ມີຄວາມເອີ້ນວ່າພາກພູມໃຈນັ້ນແຫຼະເນາະ ເຈົ້າ ຊິມີແຕ່ມື້ນີ້ ນີ້ເດີ ພາກັນມາເບິ່ງເຂົາຟ້ອນ ເນາະ ງານດັ່ງກ່າວກະຊິໄດ້ເປີດຂຶ້ນຢ່າງເປັນທາງການ ເຈົ້າ ຈັ່ງຊັ້ນເນາະ ໃນວາລະຂອງໂຄສົກທັງສອງເນາະ ໃນພາກຄວາມບັນເທີງ ໃນການສະແດງສິລະປະວັນນະຄະດີ ກະຖືວ່າມາຮອດນີ້ກະຈົບລົງພຽງເທົ່ານີ້ ເຈົ້າ ເນາະ ແລະ ຈາກນັ້ນ ຂ້າງຝັ່ງນີ້ກະຊິເປັນບ່ອນຂາຍກັບເຂົ້າຄືກັນພີ່ນ້ອງເດ້. ຜູ້ໃດຢາກມາກໍມາເດີ ຜູ້ໃດຢາກຫຍັງ. ນີ້ ອັນນີ້ກໍຊິເປັນວຸ້ນໝາກພ້າວ ນ້ຳໝາກພ້າວເນາະ. ຈັດພິທີອຸປະຖຳພັນສາ ນີ້ກໍເປັນນົມປ່ຽວ ປະເພນີປະຈຳປີ ພິເສດໃນປີ 2025 ທາງພັກລັດ ສ່ວນຫຼາຍກະແນວກິນກະປະມານນີ້ແຫຼະພີ່ນ້ອງ ບໍ່ຄ່ອຍມີຫຍັງຫຼາຍດອກ ສ່ວນຫຼາຍບຸນບ້ານເຮົາກະປະມານນີ້ເນາະ. ສ່ວນຫຼາຍຄົນຊື້ກະສ່ວນຫຼາຍຊື້ເສື້ອຜ້າເນາະ ຮ້ານຂາຍເສື້ອຜ້ານະຫຼາຍພີ່ນ້ອງ ເບິ່ງແດ່ ໂຊນທາງຂ້າງເບື້ອງພີ້ນະ ມີແຕ່ຮ້ານຂາຍເສື້ອຜ້າເນາະ ຍາວໄປຈົນສຸດຮອດວົງດົນຕີທີ່ບອຍຖ່າຍໃຫ້ເບິ່ງລະ. ອັນນີ້ເປັນໜ້າວັດເນາະ ເຂົ້າໄປໃນນີ້ກໍແມ່ນພີ່ນ້ອງຂາຍເສື້ອຜ້າ ຂະໜົມ. ຄົນເລີ່ມຄ່ຳມາ ຄົນກໍເລີ່ມມາຫຼາຍເດ້. ຄົນຫຼາຍພີ່ນ້ອງ ເລີ່ມຄ່ຳແລ້ວ ຄົນຫຼາຍ. ເມື່ອກີ້ນີ້ມັກສະໄລເດີທັບ ເລີຍໄປຊື້ຂອງຫຼິ້ນໃຫ້ອາລິດກ່ອນ. ອາລິດມັກຫຼິ້ນສ່ຽວແລ້ວ. ສຸດຢູ່ນີ້ພີ່ນ້ອງ ສຸດບ່ອນຫຼິ້ນເດັກນ້ອຍ ບ່ອນທາງອອກ ເຮົາອອກເມືອຫັ້ນແຫຼະ ອອກໄປນີ້ກໍບ່ອນຈອດລົດ. ອັນນີ້ເປັນຂອງຫຼິ້ນເດັກພີ່ນ້ອງ ມັນຕິດຂຶ້ນເທິງ ອາລິດນະມັກຫຼິ້ນສ່ຽວແລ້ວໃດ໋ ອາລິດເພິ່ນມັກຫຼິ້ນສ່ຽວ ແລ້ວກໍເລີຍຊິຊື້ຂອງຫຼິ້ນໄປ ເພິ່ນຂວດໄປຫຍັງ ໄປຫຼິ້ນສ່ຽວເພິ່ນພຸ້ນລະ. ເຂົາໄປຫາໝໍແລ້ວ ມັນຕົກໃຈ ມັນຕົກໃຈເດັກນ້ອຍເນາະ ນີ້. ນີ້ເຂົາວ່າເດັກໜຸ່ມເຈົ້າຢູ່ວ່າຫັ້ນນະ. ສ່ວນຫຼາຍກໍຮ້ານຂາຍເສື້ອຜ້າຫຼາຍພີ່ນ້ອງເນາະ ບຸນບ້ານໂພນນີ້ທຸກປີເນາະ ຮ້ານຂາຍເສື້ອຜ້ານີ້ຫຼາຍແຮງ. ເບິ່ງແດ່ ຂາຍສິ້ນ ຂາຍຜ້າໄໝເນາະ. ຜູ້ໃດທີ່ມັກຊື້ຊົງເສື້ອເນາະ ຫຼືວ່າເສື້ອຜ້ານີ້ ມາໂລດພີ່ນ້ອງ ບຸນບ້ານໂພນເນາະ ຫຼາຍ. ນີ້ບໍ່ອຶດພີ່ນ້ອງ. ນີ້ ເມື່ອກີ້ນີ້ເກີດອຸບັດຕິເຫດພີ່ນ້ອງເນາະ ເກີດເຫດການບໍ່ຄາດຄິດ ດຽວບອຍຊິພາໄປເບິ່ງເນາະ. ຢູ່ໃນວົງສະໄລເດີ ເກີດອັນນ່າພີ່ນ້ອງ ອຸບັດຕິເຫດຂຶ້ນ ສະໄລເດີພາຍຸເຂົ້າມາແລ້ວມັນປິວຂຶ້ນເລີຍ ມັນລົມພາຍຸ ລົມພາຍຸມາແລ້ວມັນຂຶ້ນໄປເລີຍພີ່ນ້ອງ ສະໄລເດີ ນີ້ ສະໄລເດີມັນປີນໄປເລີຍນະ ມັນເຫາະຂຶ້ນເລີຍ ສະໄລເດີນະ ມັນປິວຂຶ້ນໄປເລີຍ. ພາຍຸຂຶ້ນ ພາຍຸເຂົ້າ ລົມຫົວກຸດນະພີ່ນ້ອງ. ຄືວ່າໄດ້ເດັກນ້ອຍບາດເຈັບແດ່ ຄືວ່າເຂົາພາໄປຫາໝໍເບິດເລີຍ. ຫາກໍເກີດເມື່ອກີ້ນີ້ພີ່ນ້ອງ. ອັນຕະລາຍເນາະ ຫຼິ້ນອັນນີ້ ຫຼິ້ນເຮືອນລົມ. ມັນລົມພາຍຸ ອັນລົມຫົວກຸດມັນມາບາດດຽວແລ້ວ ບາດດຽວແລ້ວ ມາເຂົ້າວົງສະໄລເດີເລີຍເນາະ ມາພໍດີເລີຍ. ມີແຕ່ເດັກນ້ອຍເດ້ບາດນີ້ ສະໄລເດີ ຕາຢ້ານຂະໜາດພີ່ນ້ອງ. ເບິ່ງແດ່ ມັນໄປຂຶ້ນໄປຄ້າງຢູ່ເທິງ ເຫັນບໍ່? ເຂົາເຈົ້າກຳລັງເອົາລົງ ເຫັນບໍ່? ມັນເຫາະຂຶ້ນເລີຍ ສະໄລເດີນະ ເຫາະຂຶ້ນໄປແລ້ວກໍຂຶ້ນໄປຄ້າງຢູ່ໃນນັ້ນເລີຍ. ໄຄແຕ່ລົມມັນອອກໄປກ່ອນ ຄັນແມ່ນນະກໍຊິໄປທາງໃດບໍ່ຈັກເລີຍ ຈົນໄດ້ໄປຄ້າງຢູ່ປາຍອັນຫຼັງຄາ. ເລາະຊື້ຂອງແລ້ວກໍຊິກັບບ້ານພີ່ນ້ອງບາດນີ້ເນາະ. ບ້ານໂພນບໍ່ມີບໍ່ ຄົນແນວນີ້ນະ? ບໍ່ ບໍ່ມີ. ໄປຍ່າງ. ໂອ້ ລາວເປັນລົມ ແມ່ມ່ານຊ້ຳ. ລາວຄົນທ້ອງເດ້ນະ ຄົນທ້ອງເດ້ນະ ເປັນລົມ. ໄປຍ່າງເອົາພີ່ແມ່ ມັນຮ້ອນເນາະ. ພັດຄົນທ້ອງຊ້ຳ ເຂົາເຈົ້າເປັນລົມພີ່ນ້ອງເອີຍ. ຄົນທ້ອງມາຍ່າງແຖວນີ້ມັນຮ້ອນພີ່ນ້ອງ ອາກາດຮ້ອນເນາະ ເປັນລົມນະ ບໍ່ໄດ້ຄືຄົນປົກກະຕິເນາະ. ນີ້ລ້ຽວອອກຊ້າຍແມ່ ສ່ວນຫຼາຍມີແຕ່ຮ້ານຂາຍເສື້ອຜ້າເນາະ. ປີນີ້ກໍຖືວ່າຮ້ານຂາຍຂອງຫຼາຍຢູ່ພີ່ນ້ອງເນາະ ແຕ່ສ່ວນຫຼາຍຊິເປັນຮ້ານຂາຍເສື້ອຜ້າເນາະ ກັບຂອງກິນ. ເສື້ອຜ້າເດັກ ບໍ່ ຍ່າງມາຍັງບໍ່ທັນໄດ້ຫຍັງຈັກຢ່າງ ໄດ້ແຕ່ຂອງຫຼິ້ນອາລິດ. ອາລິດມັກຫຼິ້ນສ່ຽວ ກໍເລີຍຊື້ຂອງຫຼິ້ນສ່ຽວໃຫ້ເພິ່ນ. ລາຄາອັນ ຮ້ານອັນນະບໍ່ພໍ້ພີ່ນ້ອງ ຮ້ານອັນລູກຊີ້ນແຈ່ວເດັດກັບໄອ້ ຈັກວ່າລາວບໍ່ທັນມາເນາະ. ອັນນີ້ກໍຮ້ານຂາຍເສື້ອຜ້າສ່ວນຫຼາຍ. ແມ່ທະລຸນນະແຍກກັນໄປພີ່ນ້ອງ. ອໍ ທາງພຸ້ນເນາະ ໝາກໄມ້ເນາະ. ແມ່ນໆໆ ຍ່າງພຸ້ນລະ ອອກພຸ້ນເລີຍ ອອກຫົນທາງໃຫຍ່ເລີຍເຮົາ. ທາງນີ້ມັນກໍມີແຕ່ຮ້ານຂາຍເສື້ອຜ້າພີ່ນ້ອງ. ດຽວຊິຊື້ຂອງແລ້ວກໍຈັ່ງຊິກັບເນາະ. ຫາຊື້ອະໄລກິນອະລ່ອຍໆ. ຮ້ານຍຳພີ່ນ້ອງ ລູກຊີ້ນສ່ວນຫຼາຍ. ໂຊນທາງຂ້າງວັດນີ້ພີ່ນ້ອງນີ້. ອີຫຍັງອັນນີ້? ຂະໜົມຫູຊ້າງ. ໂອ້ 10,000 ກີບ. ຂະໜົມຫູຊ້າງ 10,000 ກີບ. ລອບໜ້າເອົາຫູໄດໂນເສົາເນາະ ມັນຈັ່ງໃຫຍ່ກວ່ານີ້. ມັນຊິເທົ່າຫູຊ້າງບັດນີ້. ອ່ະ ໄປ ຊື້ຂອງແລ້ວຈະກັບ ດຽວເລາະອອກໄປທາງນີ້ເນາະ. ສອງເຖົ້ານະ ສົງໄສໄປອັນ ໄປທາງພຸ້ນມັ້ງເນາະ ແມ່ເຖົ້າລຸນກັບແມ່ເຖົ້າລີ. ທາງນີ້ກໍສຸດແລ້ວພີ່ນ້ອງ. ທາງນີ້ນະເປັນທາງມາ ລ້ຽວຂວານີ້ໄປທາງອັນເມືອງໄຊພູທອງ ບ້ານບອຍພຸ້ນພີ່ນ້ອງເນາະ. ລ້ຽວຊ້າຍໄປນີ້ກໍເມືອງສອງຄອນເນາະ ທາງໄປທາງມາ. ສ່ວນຫຼາຍຍາມນີ້ກໍຊິເປັນໝາກຂາມນີ້ພີ່ນ້ອງ ໂລລະ 8,000 ກີບ ໝາກຂາມ. ອັນນີ້ໂລລະ ໝາກຂາມຫວານໂລລະ 110,000. ອັນນີ້ເຂົ້າຈີ່ ຮ້ານເຂົ້າຈີ່ແຊບ ຫຼັກ 35 ພີ່ນ້ອງ. ສ່ວນຫຼາຍເຂົ້າຈີ່ນີ້ ສ່ວນຫຼາຍມາຈາກຫຼັກ 35 ເນາະ. ຊື້ໝາກໄມ້ພຸ້ນນະ. ປົນກັນໄດ້ 35 ປົນກັນໄດ້ 40. ເອົາຫຍັງເນາະ? ມາເບິ່ງອີ່ແມ່ຊື້. ເອົາຫຍັງແດ່ແມ່? ໂລເທົ່າໃດແມ່ອັນນັ້ນນະ? ໝາກແອັບເປິ້ນນະໂລເທົ່າໃດ? ອໍ ໂລ 40 ພັນ. ຂະໜົມຈືນ ຈັກ 20 ພັນກໍໄດ້ແມ່. ໂດຍ 30. ເອີ ເອົາ ຊື້ມາໄດ້ 30 30. ເອົາຂະໜົມນີ້ແຫຼະເມືອຝາກເຂົານະ. ເອົາ ຊື້ໝາກກ້ຽງບາດນີ້ ເງິນບໍ່ເບິດແຫຼະຢ່າເມືອ ເງິນເບິດຈັ່ງເມືອ. ໝາກກ້ຽງໂລ 20 ພັນພີ່ນ້ອງ 30 ບາດ. ອອກເມືອແລ້ວພີ່ນ້ອງບາດນີ້ ຈັກໃຜແດ່ໄດ້ຫຍັງ ບອຍນະບໍ່ໄດ້ຫຍັງພີ່ນ້ອງ ບໍ່ມີແນວຢາກໄດ້ດອກ. ມາຮອດຖ່າຍລົດແຕ່ເຫິງແລ້ວບໍ່? ເຫິງແລ້ວ ເມື່ອຍທ່າແລ້ວ. ໂອ້ຍ ນັດກັນ 4 ໂມງເຂົາວ່າ. ໂອ້ຍ ນັດ 4 ໂມງ ນັດ 3 ໂມງ ຮອດ ມັນບໍ່ລົມ ມັນໄດ້ ມັນໄດ້ສີ່ ໂມງ. ໄດ້ ພາກັນໄດ້ອີ່ຫຍັງ? ໄດ້ຫຼາຍແນວ ໄດ້ໝໍ້ແຫກ ແຕ່ກະໂປ ໄດ້ຖ້ວຍ ໄດ້ບ່ວງ ໄດ້ຜູ້ ນິໄສແມ່ເຖົ້າມາໄດ້ອີ່ຫຍັງນະ? ນີ້ເດ້ນີ້ ສົ່ງ ເຖົ້າລີໄດ້ຫຍັງ? ບັ້ງເຂົ້າຫຼາມ. ໂອ້ ອັນນີ້ກັບໄຂ່ ບັ້ງເຂົ້າຫຼາມ. ເພິ່ນມັງຄະລາ ແມ່ຕາບຸນໄດ້ຫຍັງ ໄດ້ແຕ່ເກີບກັບຂະໜົມ ຂະໜົມຫູຊ້າງ. ອີ່ແມ່ກໍຈັກໄດ້ຫຍັງ ໄດ້ເສື້ອ. ບອຍນະບໍ່ໄດ້ຫຍັງພີ່ນ້ອງ ໄດ້ແຕ່ຂອງຫຼິ້ນເມືອໃຫ້ລູກ ກັບຂະໜົມເມືອຝາກເຈົ້າໃນຖຽງ. ມັນກໍບໍ່ຄ່ອຍມີຫຍັງໃຫ້ຊື້ປານໃດດອກພີ່ນ້ອງນະ. ດຽວຊິເມືອກ່ອນເນາະ ບັດນີ້ເນາະ. ຄລິບນີ້ກະຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະພີ່ນ້ອງ. ພາໄວລຸ້ນມາຫຼິ້ນບຸນເນາະ ພາໄວລຸ້ນມາຫຼິ້ນບຸນອັນບ້ານໂພນເນາະ ຫຼືວ່າວັດພະທາດໂພນເນາະ ວັດຊື່ດັງຂອງສະຫວັນນະເຂດເຮົາ. ຖືວ່າມາທ່ຽວກັນເນາະ. ປີແລ້ວນີ້ບໍ່ໄດ້ມາພີ່ນ້ອງ ປີນີ້ລະກໍເລີຍພາກັນມາເນາະ. ປີແລ້ວບໍ່ວ່າຍາກລູກເນາະ. ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີພີ່ນ້ອງເນາະ. ໄປແລ້ວ ສະບາຍດີ. ຖືວ່າມ່ວນຢູ່ພີ່ນ້ອງ ພາກັນເລາະ ຖືວ່າຮອບເນາະ ຖືວ່າເລາະເບິດທຸກຮ້ານເລີຍ.